ສົມມຸດວ່າເຮົາຊິສົ່ງຂໍ້ມູນຕ່າງໆໄປໃຫ້ກັນເນາະ ທາງອອນລາຍ. ທຳອິດນີ້ແມ່ນເຮົາເຂົ້າມາ Google ນີ້ກ່ອນ ປັບ ເຂົ້າ Google ເນາະ ເຂົ້າມາ Google ເຂົ້າມາ Google ແລ້ວ ມາພິມຄຳວ່າ Drive ເຂົ້າມານີ້ Google Drive ນີ້ ປັບເຂົ້າໄປນີ້ເນາະ ຫຼືບໍ່ກໍຊິເຂົ້າທາງໃດກໍໄດ້ ຂໍໃຫ້ແຕ່ໄດ້ມາຫາໂຕສາມຫຼ່ຽມນີ້ໃຫ້ມັນໄດ້ນີ້ເນາະ Google Drive ນີ້ ແລ້ວກໍກົດໄປທີ່ນີ້ ປັບມານີ້ເນາະ ປັບມານີ້ ເຂົ້າມາ Google ເຮົາເນາະ. ຫຼັງຈາກເຂົ້າມາໜ້າ Google ເຮົາແລ້ວເນາະ ເຂົ້າມາໄດ້ແລ້ວ ເຮົາກໍເຂົ້າມາບ່ອນນີ້ ບ່ອນໝາຍບວກນີ້ ປັບເຂົ້າໄປນີ້ ຄລິກເຂົ້າໄປບາດໜຶ່ງ ແລະ ບ່ອນນີ້ເຮົາຊິອັບໂຫຼດເປັນໂຟນເດີບໍ່ ຫຼືບໍ່ແມ່ນ ເຮົາຊິສ້າງໂຟນເດີໃໝ່ບໍ່ນີ້ ສົມມຸດວ່ານີ້ເນາະ ສ້າງໂຟນເດີໃໝ່ບໍ່ ເຮົາສ້າງໂຟນເດີໃໝ່ ເຮົາກໍຂຽນຊື່ໃສ່ເນາະ ຫຼືວ່າເຮົາບໍ່ຢາກສ້າງໂຟນເດີໃໝ່ ເຮົາຊິເລືອກເອົາອັບໂຫຼດເປັນໄຟລ໌ບໍ່ເນາະ ເປັນໄຟລ໌ມັນເອົາເຂົ້າມາໄດ້ເທື່ອລະອັນເນາະ ເຂົ້າມາໄດ້ເທື່ອລະອັນ. ສົມມຸດວ່າເຮົາຊິເອົາຮູບ ເອົາຫຍັງເຂົ້າມານະ ສົມມຸດວ່າໄດ້ເທື່ອລະອັນເນາະ ຫຼືວ່າຮູບກໍໄດ້ ສຽງກໍໄດ້ ວິດີໂອກໍໄດ້ ນີ້ໆ ຂໍ້ມູນຕ່າງໆ ເອກະສອນ ເອກະສານໄດ້ໝົດ. ອັນນີ້ ຕໍ່ມາບາດນີ້ ຊິອັບໂຫຼດເປັນໂຟນເດີບໍ່ເນາະ ສົມມຸດວ່າເຮົາຊິອັບໂຫຼດເປັນໂຟນເດີ ເຮົາກໍກົດເຂົ້າມານີ້ ປັບເຂົ້າມາ ແລ້ວມາເລືອກເອົາໂຫຼດໂຟນເດີນີ້ ໂຟນເດີທີ່ເຮົາສ້າງໄວ້ໃນເດັສທັອບ ຫຼືໃນ My Computer ມັນຫຍັງກໍຢ່າເນາະ. ສົມມຸດວ່າເຮົາອັບໂຫຼດເອົາໂຟນເດີຕົວນີ້ທີ່ເຮົາສ້າງໄວ້ ໂຟນເດີທົດລອງ ສົມມຸດວ່າ ກໍມາກົດອັບໂຫຼດ ປັບ ມັນກໍໄລ່ມາໂລດນີ້ ອັນນີ້ມັນກໍມານີ້ ມານີ້ ກົດອັບໂຫຼດຕໍ່ ປັບ ນີ້ມັນກໍໄລ່ເຂົ້າມາໃນນີ້ໃຫ້ເຮົາເຫັນນີ້. ຈັກໜ້ອຍມັນເຕັມນີ້ ເຂົ້າມານີ້. ສົມມຸດວ່າເຮົາຢາກອັບໂຫຼດເປັນອັນນ່າ ສົມມຸດວ່າເຮົາຢາກສ້າງໂຟນເດີໃໝ່ ເຮົາກໍກົດໝາຍບວກ ເອົາເບິ່ງເດີ ກົດໝາຍບວກເທົ່ານີ້ ປັບ ກົດໂຟນເດີນີ້ ມາສ້າງຊື່ໂຟນເດີບາດນີ້ ສ້າງຊື່ໂຟນເດີ ເຮົາຊິຂຽນວ່າແນວໃດເນາະ ໂຟນເດີເຮົາ ສົມມຸດວ່າ ຂຽນວ່າທົດລອງ ລອງ ຫຼືວ່າຊິຂຽນອັນໃດກໍແລ້ວແຕ່ ຫຼືຊິຂຽນວ່າຮູບພາບ ຮູບພາບ ຈຸດ ເພງ ເພງ ແລະ ເອກະສານ ເອກະສານອື່ນໆ ອື່ນໆ ສົມມຸດວ່າຈັ່ງຊີ້ເນາະ ອັນນີ້ແມ່ນຊື່ໂຟນເດີທີ່ເຮົາສ້າງໃໝ່ເນາະ ເຮົາກົດສ້າງປັບເຂົ້າໄປເນາະ ນີ້ມັນຂຶ້ນມາແລ້ວບາດນີ້ ໂຟນເດີທີ່ເຮົາສ້າງໃໝ່ນີ້ມັນຂຶ້ນມານີ້ ຂຶ້ນມາແລ້ວເຮົາກໍກົດດັບເບິນຄລິກເຂົ້າໄປ ບໍ່ມີຫຍັງນີ້ເນາະ. ບາດນີ້ ຫຼັງຈາກບໍ່ມີຫຍັງແລ້ວ ເຮົາຢາກໄດ້ຮູບພາບເນາະ ເພງ ແລະ ເອກະສານອື່ນໆ ເຂົ້າມາໄວ້ໃນໂຟນເດີຕົວນີ້ ເຮົາກໍມາກົດໝາຍບວກຄືເກົ່ານີ້ ປັບ ອັບໂຫຼດເປັນໄຟລ໌ນີ້ ເຮົາຫາໄຟລ໌ຮູບພາບ ສົມມຸດວ່າເຮົາຫາໄຟລ໌ຮູບພາບ ຮູບພາບທີ່ເຮົາຢາກສົ່ງເນາະ ເລືອກຫາແລ້ວ ມັນເລືອກຫາຮູບພາບ ສົມມຸດວ່າເຮົາ ລືອກຮູບພາບ ສົມມຸດວ່າເຮົາໄດ້ຮູບພາບເນາະ ໄດ້ຮູບພາບແລ້ວ ໄດ້ຮູບພາບ ສົມມຸດວ່າເຮົາເລືອກເອົາຮູບພາບຕົວນີ້ເນາະ ເຮົາກໍກົດໃສ່ຮູບພາບ ກໍກົດໂອເພັນເນາະ ມາແລ້ວ ດຽວມັນກໍກຳລັງໄຫຼເຂົ້າມານີ້ ນີ້ ຮູບພາບໄດ້ແລ້ວ ຍັງເພງ ບັດນີ້ເຮົາເອົາເພງ ກົດໝາຍບວກອີກ ປັບ ອັບໂຫຼດໄຟລ໌ ອັບໂຫຼດໄຟລ໌ ຫາເພງແລ້ວບາດນີ້ ເອົາໄວ້ໃສເພງເຮົາເນາະ. ເພງແຕ່ລະຄົນບໍ່ຄືກັນເດີ ບ່ອນໄວ້ມັນບ່ອນໃດກໍຫາເອົາເອງ. ສົມມຸດວ່າເຮົາໄວ້ຢູ່ນີ້ ປັບ ສົມມຸດເຮົາເລືອກເອົາເພງນີ້ ຫຼືວ່າເລືອກເອົາໝົດນີ້ກໍໄດ້ ສົມມຸດຖ້າຊິເອົານີ້ ແຕ່ໃນນີ້ເຮົາຊິເລືອກເອົາເພງດຽວລອງເບິ່ງ ປັບ ໂອເຄ ເຂົ້າມາບາດນີ້ ຍັງບໍ່ພໍ ບາດນີ້ເຮົາເອົາເອກະສານ ບາດນີ້ສົມມຸດເຮົາເອົາເອກະສານເຂົ້າມາອີກ ປັບ ເອົາເອກະສານເຂົ້າມາ ບາດນີ້ ຫາເລືອກເອົາເອກະສານເຮົາຢູ່ໃສ ເອກະສານທີ່ເຮົາຢາກສົ່ງ ຫາເອົາບາດນີ້ ສົມມຸດວ່າເຮົາເອົາເອກະສານຕົວນີ້ເນາະ ປັບເຂົ້າມາເນາະ ຄົບແລ້ວ ບັດທີ່ເຮົາຢາກໄດ້ ເຂົ້າມາຢູ່ໃນໂຟນເດີນີ້ ໂຟນເດີທີ່ເຮົາສ້າງໄວ້ມີອັນນີ້ເນາະ ມີຮູບພາບ ມີເພງ ມີເອກະສານ ແລະ ມີຕ່າງໆເນາະ ທີ່ເຮົາຕ້ອງການນະ ຖືວ່າຄົບແລ້ວຕາມເຮົາຕ້ອງການບາດນີ້. ອັນນີ້ແມ່ນການສ້າງໂຟນເດີໃໝ່ ແລ້ວກໍເອົາເອກະສານຂໍ້ມູນຕ່າງໆມາໄວ້ໃນໂຟນເດີເນາະ. ບາດນີ້ໃນຮູບແບບການນຳເຂົ້າທີສາມ ບາດນີ້ອັບໂຫຼດເປັນໂຟນເດີເລີຍເນາະ ໂຟນເດີຢູ່ໃນຄອມພິວເຕີເຮົາຫັ້ນນະ. ນີ້ຕົວທີສາມນີ້ ນັບຈາກເທິງລົງລຸ່ມ ກົດອັບໂຫຼດໂຟນເດີ ປັບເຂົ້າໄປນີ້. ໝໍນີ້ກໍຄືວ່າມັນຊິຍົກເຂົ້າມາເບິດໂຟນເດີເລີຍນີ້ ສົມມຸດວ່າເອົາຕົວນີ້ເຂົ້າມາໃນໂຟນເດີທົດລອງນີ້ ກົດໃສ່ໂລດ ໂຟນເດີຕົວນີ້ທົດລອງນີ້ ຢູ່ໃນໂຟນເດີມັນຊິມີສຽງມີຫຍັງຕ່າງໆ ກໍແລ້ວແຕ່ມັນເນາະ ແຕ່ວ່າຢູ່ໃນນີ້ມັນມີສຽງເນາະ ເຮົາອັບໂຫຼດເຂົ້າມານີ້ ປັບ ເນາະ ມັນຊິເຂົ້າມາເປັນໂຟນເດີເລີຍ ມັນຊິຖາມບາດນີ້ ມັນມີສອງໄຟລ໌ໃນໂຟນເດີ ເຮົາກໍກົດອັບໂຫຼດນະ ອັບໂຫຼດ ເກັບໄວ້ ປັບ ເຂົ້າມາບາດນີ້ ນີ້ ອັນນີ້ແມ່ນເປັນການອັບໂຫຼດເຂົ້າມາໄວ້ ຢູ່ໃນນັ້ນ Google Drive ຂອງເຮົາເນາະ ເພື່ອຕຽມຊິສົ່ງ ຫຼືວ່າຊິແຊໃຫ້ໝູ່ ແມ່ນເຮັດແນວນີ້ ວິທີອັບໂຫຼດເຂົ້າມາ. ຄລິບຕໍ່ໄປລະຊິເວົ້າເລື່ອງ ການຕັ້ງຄ່າ ແລະ ການແຊໃຫ້ໝູ່ເຫັນ ຫຼືວ່າໃຫ້ໝູ່ດາວໂຫຼດໄດ້ເນາະ.